ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 15 ຫາ 16 ຕຸລາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເຂົ້າຮ່ວມຂອງສະຫາຍ ປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາຜູ້ແທນສົມບູນເຂົ້າຮ່ວມທັງໝົດ 263 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 22,540 ສະຫາຍ. ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວເປີດກອງປະຊຸມບາງຕອນວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ປວງຊົນລາວທັງຊາດ ກໍຄືຊາວແຂວງວຽງຈັນ ຂຸ້ນຂ້ຽວຈັດຕັ້ງປະຕິບັດມະຕິ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຂອງລັດ, ເຊິ່ງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດໃຫ້ສຳເລັດ. ພ້ອມດຽວກັນນີ້ກໍຫ້າວຫັນສ້າງຜົນງານຂະບວນການຕ່າງໆ, ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງໃນວັນຂ້າງໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍເລິກເຊິ່ງ. ຕະຫຼອດໄລຍະການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7, ຄະນະພັກອົງການປົກຄອງທຸກຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າຊາວແຂວງວຽງຈັນ ໄດ້ພ້ອມກັນສ້າງຂະບວນການ, ສ້າງກິດຈະກຳດ້ານຕ່າງໆຢ່າງຕໍ່ເນື່ອງ ແລະ ຟົດຟື້ນ, ໄດ້ມີໝາກຜົນສຳເລັດໃນຫຼາຍດ້ານໜ້າພາກພູມໃຈ. ເພື່ອສືບຕໍ່ປະຕິບັດຂະບວນການ ກໍຄືປະຕິບັດຕາມແນວທາງຍຸດທະສາດຂອງພັກກຳນົດໄວ້ໃຫ້ປາກົດຜົນເປັນຈິງເທື່ອລະກ້າວນັ້ນ, ກອງປະຊຸມຄັ້ງນີ້ຍັງຈະໄດ້ພ້ອມກັນທົບທວນຫວນຄືນເຖິງຜົນງານ ແລະ ໄຊຊະນະໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງໃນໄລຍະ 5 ປີຜ່ານມາ, ສະຫຼຸບສັງລວມ, ຖອດຖອນບົດຮຽນທີ່ສຳຄັນ ແລະ ຈະໄດ້ພ້ອມກັນຄົ້ນຄວ້າຕົກລົງຢ່າງເປັນເອກະສັນ, ຮັບຮອງເອົາທິດທາງໜ້າທີ່ສະເພາະໜ້າປີ 2026 ຫາປີ 2030 ແນໃສ່ປົກປັກຮັກສາ ແລະ ພັດທະນາແຂວງວຽງຈັນ ໃຫ້ມີບາດກ້າວຫັນປ່ຽນໃໝ່, ນັບມື້ນັບໜັກແໜ້ນ, ຮັ່ງມີເຂັ້ມແຂງ, ປະກອບສ່ວນຢ່າງຕັ້ງໜ້າ ແລະ ສົມກຽດເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໜ້າທີ່ສຳຄັນຕັດສິນອີກຢ່າງໜຶ່ງແມ່ນ ກອງປະຊຸມໃຫຍ່ຄັ້ງນີ້ຈະໄດ້ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳແຂວງວຽງຈັນຕໍ່ໄປ. ພ້ອມກັນນັ້ນ, ກອງປະຊຸມຍັງຈະໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນຂອງແຂວງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະໄຂຂຶ້ນໃນອີກບໍ່ດົນຂ້າງໜ້ານີ້. ພ້ອມນີ້, ສະຫາຍເລຂາພັກແຂວງວຽງຈັນ ຍັງໄດ້ຮຽກຮ້ອງມາຍັງຜູ້ແທນກອງປະຊຸມໃຫຍ່ທຸກສະຫາຍ ຈົ່ງເຊີດຊູນ້ຳໃຈຮັບຜິດຊອບສູງ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ສຸມສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນການຄົ້ນຄວ້າ, ຄິດງຳ, ຕົກລົງບັນຫາສຳຄັນໃຫ້ເລິກເຊິ່ງ, ຖືກຕ້ອງ ແລະ ມີຄວາມເປັນເອກະພາບສູງຕໍ່ທຸກບັນຫາຕ່າງໆຂອງກອງປະຊຸມ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ຢ່າງຈົບງາມ. ຂ້າພະເຈົ້າຂໍປະກາດໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.